ສັງຄົມພົນລະເມືອງໃນປັດຈຸບັນ ບໍ່ວ່າຢູ່ເຮືອນ ຫຼື ມີການເດີນທາງໄປມາຕາມເສັ້ນທາງເລກທີ 20, ເສັ້ນທາງເລກທີ 15A, 15B, ເສັ້ນທາງຊອຍໃນຕົວເມືອງ ແລະ ບ້ານຢູ່ຂອງຕົນເອງ ໃຫ້ແວດລະວັງຕົວ, ຍົກສູງສະຕິຄວາມເປັນເຈົ້າການທຸກເວລາ, ບໍ່ວ່າຈະເປັນຍາມກາງເວັນກາງຄືນ, ເພາະກຸ່ມຄົນຮ້າຍລອຍລັກງັດແງະປຸ້ນຈີ້ຊິງຊັບພົນລະເມືອງຢູ່ບໍລິເວນສະຖານທີ່ອື່ນໆ ອາດເກີດຂຶ້ນໄດ້, ອັນເນື່ອງມາຈາກການມົ້ວສຸມສິ່ງເສບຕິດ ແລະ ກຸ່ມຄົນຮ້າຍຕິດນິໄສຂີ້ລັກ ປຸ້ນຈີ້ຊິງຊັບເທື່ອທີໜຶ່ງ ເທື່ອທີສອງ ແລະ ການເປັນອາຈິນ. ດັ່ງຄະດີລາຍນີ້, ເຈົ້າໜ້າທີ່ຈະລາຈອນປ້ອງກັນຄວາມສະຫງົບເມືອງເລົ່າງາມ ໄດ້ກັກຕົວຜູ້ຕ້ອງສົງໄສໃນວັນທີ 24 ມີນາ 2024 ແລະ ໄດ້ຈັດສົ່ງພະແນກສືບສວນສອບສວນປ້ອງກັນຄວາມສະຫງົບແຂວງສາລະວັນຂະຫຍາຍຜົນ ໃນການສືບສວນສອບສວນກຸ່ມຄົນຮ້າຍທີ່ຊອກເລາະປຸ້ນລົດຈັກຄົນອື່ນຢູ່ບໍລິເວນເມືອງສາລະວັນ ແລະ ຕາມບ້ານເຮືອນທົ່ວໄປ ຄື ທ້າວຄຳຈັນ ຊື່ລິນ, ທ້າວຈີນ ອາຍຸ 20 ປີ ປະຊາຊົນບ້ານນາຂ້ອຍຊາວ ຄຸ້ມໝາກນາວນອກ, ທ້າວແອນ້ອຍ ສີສົມເພັດ ອາຍຸ 17 ປີ ປະຊາຊົນບ້ານນາໄຊນ້ອຍ, ທ້າວສີສົມພອນ ຫຼື ນຳແໜງ ວົງສາ ອາຍຸ 15 ປີ ປະຊາຊົນບ້ານນາໄຊນ້ອຍ, ທ້າວໂຊນິກ ລາຊະພົນ ອາຍຸ 19 ປີ ປະຊາຊົນບ້ານສະໂປນ, ທັງສີ່ຄົນຢູ່ເມືອງສາລະວັນ ແຂວງສາລະວັນ. ເຈົ້າໜ້າທີ່ສືບສວນສອບສວນປ້ອງກັນຄວາມສະຫງົບແຂວງ ໄດ້ນຳຕົວກຸ່ມຄົນຮ້າຍມາສະແດງທົດສະກຳຄືນ ກ່ຽວກັບການປຸ້ນລົດຈັກຂອງນາງບັງອອນ ແກ້ວຈຳປາ ປະຊາຊົນບ້ານໂຄກເກົ່າ, ນາງຄຳຮັກ ດວງມາລາໄລ ປະຊາຊົນບ້ານບຶງຂາມ, ທ້າວເຕັມ ປະຊາຊົນບ້ານຫ້ວຍລະນົງ, ທັງສາມຄົນຢູ່ເມືອງ ແລະ ແຂວງດຽວກັນກັບກຸ່ມປຸ້ນລົດຈັກ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່ພະແນກສືບສວນສອບສວນປ້ອງກັນຄວາມສະຫງົບແຂວງ ເຮັດໃຫ້ກຸ່ມຄົນຮ້າຍສີ່ຄົນສາລະພາບວ່າ ຕົນເອງໄດ້ກະທຳຜິດແທ້ ແລະ ມີການສົມຮູ້ຮ່ວມຄິດກັນເປັນຢ່າງດີກັບຜູ້ຂາຍລົດຈັກ. ຄະດີລາຍນີ້ມີຢູ່ວ່າ ເວລາປະມານ 19 ໂມງ ຫາ 23 ໂມງກາງຄືນ, ຜູ້ກ່ຽວໄດ້ຊັກຊວນກັນໄປຊອກເລາະຫາປຸ້ນລົດຈັກຢູ່ເທດສະບານເມືອງສາລະວັນ, ໂດຍສະເພາະຕາມເສັ້ນທາງເລກທີ 20, ເລກທີ 15A, 15B, ເສັ້ນທາງຊອຍ, ທາງປ່ຽວ, ສະຫຼົວມືດ ແລະ ບໍລິເວນອະນຸສອນສະຖານອົງແກ້ວ ສວນສາທາລະນະ. ເມື່ອກຸ່ມຄົນຮ້າຍສັງເກດເຫັນນາງບັງອອນ, ນາງຄຳຮັກ, ທ້າວເຕັມ ຂັບຂີ່ລົດຈັກຊ້ອນກັນມາສອງສາມຄົນກັບຜູ້ຍິງ, ຊຶ່ງກຸ່ມຄົນຮ້າຍໄດ້ໃຊ້ຮູບການຂີ່ລົດຈັກແນບຂ້າງໆ ແລ້ວໃຊ້ຕີນຖີບລົດຈັກຂອງຜູ້ເສຍຫາຍຈົນເສຍຫຼັກລົ້ມລົງຂ້າງທາງ ແລະ ຄົນຮ້າຍປະຊິດໃກ້ນາບຂູ່ດ້ວຍມີດ ແລະ ງ່າວ ເຮັດໃຫ້ຜູ້ເສຍຫາຍທັງສາມສະທ້ານຢ້ານກົວແລ່ນປົບໜີຈາກສະຖານທີ່ເກີດເຫດເພື່ອເອົາຕົວລອດ. ຈາກນັ້ນກຸ່ມຄົນຮ້າຍພາກັນລຸກເຂົ້າໂຈມເອົາລົດຈັກໄປຊ່ອນເຊື່ອງໄວ້ຢູ່ຖຽງນາ ຢູ່ເຮືອນທ້າວປ້ອມ, ທ້າວນິກ ຢູ່ບ້ານສະໂປນ ເມືອງສາລະວັນ. ອີກຄັນໜຶ່ງກໍໄດ້ຂາຍໃຫ້ທ້າວດິວ ເມືອງປາກຊ່ອງ ແຂວງຈຳປາສັກ ແລະ ລົດຈັກຄັນອື່ນໆທີ່ປຸ້ນມາໄດ້ ກໍໃຫ້ໝູ່ເພື່ອນຄົນສະໜິດຈ່າວຂາຍໃຫ້ ໄດ້ເງິນມາແບ່ງປັນກັນ. ພໍມາຮອດເວລາທ່ຽງເພນຂອງວັນທີ 24 ມີນາ 2024 ເຈົ້າໜ້າທີ່ຈະລາຈອນປ້ອງກັນຄວາມສະຫງົບເມືອງເລົ່າງາມ ພົບເຫັນຜູ້ຕ້ອງສົງໄສ ຈຶ່ງຮີບຮ້ອນກັກຕົວຜູ້ກ່ຽວ ແລະ ໄດ້ຈັດສົ່ງໃຫ້ພະແນກສືບສວນສອບສວນປ້ອງກັນຄວາມສະຫງົບແຂວງ ສືບຕໍ່ຂະຫຍາຍຜົນຕາມລະບຽບກົດໝາຍບ້ານເມືອງວາງອອກຢ່າງເຂັ້ມງວດ. ຄຽງຄູ່ກັນນັ້ນ, ເຈົ້າໜ້າທີ່ພະແນກສືບສວນສອບສວນປ້ອງກັນຄວາມສະຫງົບແຂວງ ໄດ້ຮຽກຮ້ອງມາຍັງສັງຄົມພົນລະເມືອງ ໃຫ້ເປັນຫູເປັນຕາ ເປັນກະບອກສຽງຊ່ວຍກຳລັງປ້ອງກັນຄວາມສະຫງົບ, ໂດຍສະເພາະຫາກພົບເຫັນກຸ່ມຜູ້ຕ້ອງສົງໄສທີ່ສືບເນື່ອງຈາກກຸ່ມນີ້ ແລະ ກຸ່ມອື່ນໆ ທີ່ຍັງຄົງຄ້າງ ອາດຈະເກີດ ແລະ ພາໃຫ້ມີຂີ້ລັກງັດແງະ ປຸ້ນຈີ້ຊິງຊັບພົນລະເມືອງ, ຄ້າຂາຍເຖື່ອນ, ຄ້າຂາຍສິ່ງເສບຕິດ ໃນຕໍ່ໜ້າ ແລະ ປັດຈຸບັນ, ໃຫ້ຮີບຮ້ອນແຈ້ງມາຍັງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບບ້ານ, ຕຳຫຼວດຫ້ອງການບໍລິການປະຊາຊົນ, ຕຳຫຼວດເມືອງ, ຕຳຫຼວດແຂວງ ແລະ ແຈ້ງໃຫ້ນາຍ ແລະ ພົນຕຳຫຼວດທີ່ທ່ານຮັບຮູ້ແຕ່ລະພື້ນທີ່ໃຫ້ປະສານແໜ້ນສົມທົບໄວ ເພື່ອຕ້ານ ແລະ ສະກັດກັ້ນສ່ຽງສັງຄົມ ແລະ ປາກົດການຫຍໍ້ທໍ້ອື່ນໆ ໃຫ້ໄດ້ຢ່າງວ່ອງໄວທັນເວລາ. ທັງນີ້ທັງນັ້ນກໍເພື່ອເຮັດໃຫ້ສັງຄົມພົນລະເມືອງມີສ່ວນຮ່ວມນຳກັນເຂົ້າໃນວຽກງານປ້ອງກັນຄວາມສະຫງົບ, ປ້ອງກັນກອງປະຊຸມ, ປ້ອງກັນບ້ານເມືອງ ແລະ ແຂວງ ໃຫ້ມີຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍດີຂຶ້ນເປັນກ້າວໆ.